ການເຮັດວຽກຢູ່ຫ້ອງການຂອງຂ້ອຍບໍ່ມີອຸປະສັກສຳລັບຂ້ອຍໃນການລ້ຽງລູກດ້ວຍນົມແມ່. ການເຮັດວຽກຢູ່ຫ້ອງການຂອງຂ້ອຍບໍ່ມີອຸປະສັກສຳລັບຂ້ອຍໃນການລ້ຽງລູກດ້ວຍນົມແມ່ ເພາະວ່າຂ້ອຍຮັກລູກ ແລະ ຢາກໃຫ້ລູກຂ້ອຍມີສຸຂະພາບແຂງແຮງ. ພວກເຮົາມາສະໜັບສະໜູນໃຫ້ແມ່ທຸກຄົນສາມາດໃຫ້ນົມລູກໄດ້ທຸກທີ່ທຸກເວລາ ແລະ ມັນຈະກາຍເປັນເລື່ອງປົກກະຕິໃນສັງຄົມ ແລະ ກໍຈະບໍ່ມີໃຜຖືກຕຳໜິວິຈານຕໍ່ກັບເລື່ອງນີ້ອີກຕໍ່ໄປ. ຍຸຕິການສົ່ງເສີມການໂຄສະນານົມຝຸ່ນທຸກຮູບແບບ ຢູ່ໃນໂຮງໝໍ ຫຼື ຢູ່ສະຖານທີ່ບໍລິການດ້ານສຸຂະພາບ. ປັດຈຸບັນຂ້າພະເຈົ້າເປັນພະນັກງານອົງການ SME ເນາະ ແລ້ວປັດຈຸບັນອົງການ SME ຂອງເຮົາກໍໄດ້ ເອີ້ນວ່າສືບຕໍ່ສົ່ງເສີມການລ້ຽງລູກດ້ວຍນົມແມ່ເນາະ ໂດຍສະເພາະຂ້າພະເຈົ້າເອງທີ່ວ່າຫາກໍກັບມາຈາກການພັກເກີດລູກເນາະ ກໍໄດ້ມີການສືບຕໍ່ລ້ຽງລູກດ້ວຍນົມແມ່ ເພາະຂ້າພະເຈົ້າເຊື່ອວ່າຈະເຮັດໃຫ້ລາວແຂງແຮງ ແລະ ກະມີພູມຕ້ານທານທີ່ຄົບຖ້ວນສົມບູນ ແລະ ຄິດວ່າຈະໃຫ້ນົມແມ່ກັບລາວເນາະ ໄປຈົນຮອດ 2 ປີ. ບ່ອນເຮັດວຽກທີ່ມີນະໂຍບາຍສະໜັບສະໜູນໃຫ້ພະນັກງານຂອງຕົນລ້ຽງລູກດ້ວຍນ້ຳນົມແມ່ ຈະເຮັດໃຫ້ພະນັກງານມີຄວາມສຸກຫຼາຍຂຶ້ນ ແລະ ປະສິດທິພາບໃນການເຮັດວຽກດີຂຶ້ນ ແລະ ທີ່ສຳຄັນທີ່ສຸດ ເຮັດໃຫ້ເດັກມີສຸຂະພາບແຂງແຮງ. ການລ້ຽງລູກດ້ວຍນ້ຳນົມແມ່ ເປັນການປູພື້ນຖານທີ່ດີທີ່ສຸດໃຫ້ກັບລູກ, ເຮັດໃຫ້ເຂົາເຈົ້າເຕີບໃຫຍ່ມາຢ່າງມີພັດທະນາການທີ່ດີ. ຮັກລູກ, ລ້ຽງລູກດ້ວຍນ້ຳນົມແມ່, ເຮົາມາສົ່ງເສີມການລ້ຽງລູກດ້ວຍນ້ຳນົມແມ່ໄປພ້ອມໆກັນ. ພວກເຮົາສະໜັບສະໜູນການລ້ຽງລູກດ້ວຍນ້ຳນົມແມ່ ເພາະວ່ານ້ຳນົມແມ່ສະອາດ, ປອດໄພ ແລະ ປະຢັດ, ເຮັດໃຫ້ແມ່ຫຼຸດຜ່ອນລາຍຈ່າຍໄດ້ອີກດ້ວຍ. ຂ້ອຍເປັນແມ່ທີ່ເຮັດວຽກ ແລະ ຂ້ອຍກໍສືບຕໍ່ໃຫ້ນົມລູກ ເພາະມັນເປັນທາງເລືອກທີ່ດີທີ່ສຸດສຳລັບລູກຂອງຂ້ອຍ.